第二部分 ຕອນທີ 2 詞語 ຄຳສັບ. 1 考試 ການສອບເສັງ. 2 考 ສອບເສັງ. 3 得 ໄດ້ ໄດ້ຮັບ. 4 分 ຄະແນນ. 5 最 ທີ່ສຸດ. 6 成績 ຜົນການຮຽນ ການສອບເສັງ. 7 高 ສູງ. 8 不如 ສູ້ບໍ່ໄດ້ ບໍ່ທໍ່. 9 加油 ສູ້ໆ. 10 超過 ລື່ນ ຫຼາຍກວ່າ. 課文二 ບົດຮຽນທີ 2 ຫຼັງຈາກສອບເສັງແລ້ວ ມາກັບບຸນມີລົມກັນເລື່ອງການສອບເສັງຄັ້ງນີ້. 本米 這次考試你考得怎麼樣？ ການສອບເສັງຄັ້ງນີ້ ເຈົ້າສອບເສັງເປັນແນວໃດ? 馬克 我考得不太好。語法只得了80分。 ຂ້ອຍສອບເສັງບໍ່ຄ່ອຍດີ ພາກໄວຍາກອນໄດ້ພຽງແຕ່ 80 ຄະແນນ. 本米 這還不好，我得了75分，你還比我多5分呢。 ຄັ້ງນີ້ຍັງບໍ່ດີ ຂ້ອຍໄດ້ 75 ຄະແນນ ເຈົ້າຍັງໄດ້ຫຼາຍກວ່າຂ້ອຍ 5 ຄະແນນ. 馬克 你的閱讀考得怎麼樣？ ພາກອ່ານເຈົ້າສອບເສັງເປັນແນວໃດ? 本米 70分，你呢？ 70 ຄະແນນ ເຈົ້າເດ? 馬克 我得了85分，國小考得最好，他比我多5分，聽力和閱讀也都比我好。 ຂ້ອຍໄດ້ 85 ຄະແນນ ບົວແກ້ວສອບເສັງດີທີ່ສຸດ ລາວໄດ້ຫຼາຍກວ່າຂ້ອຍ 5 ຄະແນນ. ພາກຟັງ ແລະ ພາກອ່ານ ລາວກໍໄດ້ດີກວ່າຂ້ອຍ. 你的口語成績比他高吧？ ພາກພາສາເວົ້າໄດ້ຜົນສູງກວ່າລາວບໍ? 馬克 只比他高一點。 ສູງກວ່າລາວພຽງໜ້ອຍດຽວ. 你們都考得很好，我不如你們。 ພວກເຈົ້າສອບເສັງລ້ວນໄດ້ດີຫຼາຍ ຂ້ອຍສູ້ພວກເຈົ້າບໍ່ໄດ້. 馬克 沒關係，這次沒考好，還有下次呢。 ບໍ່ເປັນຫຍັງ ສອບເສັງຄັ້ງນີ້ບໍ່ໄດ້ດີ ຍັງມີຄັ້ງໜ້າເດ. 本米 對，從明天開始，我要努力學習，每天多聽、多說、多練、多跟中國人聊天。 ແມ່ນ ເລີ່ມແຕ່ມື້ອື່ນ ຂ້ອຍຈະຕັ້ງໃຈຮ່ຳຮຽນ ທຸກມື້ຟັງຫຼາຍ ເວົ້າຫຼາຍ ຝຶກຫຼາຍ ຊິລົມກັບຄົນຈີນຫຼາຍ. 馬克 加油，下次我們要超過柏橋。 ສູ້ໆ ຄັ້ງໜ້າພວກເຮົາຕ້ອງໄດ້ລື່ນບົວແກ້ວ.